ແຊບໆ. ທຸກຄົນ ກາບທັກທາຍສະຫວັດດີ ແລະກະສະບາຍດີເດີ ພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນເນາະ. ມື້ນີ້ໄດ້ມີໂອກາດໄດ້ມາບ້ານກາດາ ພໍດີໄດ້ມາຫຼິ້ນເຮືອນນ້ອງສາວເພິ່ນ ນ້ອງສາວນອມ ແລ້ວກະນ້ອງສາວນົກ ແລ້ວກະນ້ອງສາວຟ້າໃສ ທຸກຄົນ. ບໍ່ຮູ້ວ່າເພິ່ນຢູ່ເຮືອນບໍ່ ຫຼືຈັ່ງໃດເດີ ເຫັນແວບໆໆ ລົງແຕ່ເຮືອນ ຊິແມ່ນຢູ່ບໍ່ເນາະ ບັດນີ້ເນາະ. ໂອເຄ ຈັ່ງຊິເຂົ້າໄປຫາເພິ່ນກ່ອນ ຈັກເພິ່ນຢູ່ເຮືອນບໍ່ຢູ່ ທຸກຄົນ. ສະບາຍດີ. ຈາກຫຼັງຄາ. ສະບາຍດີ. ຕົວສອງສາວ ອັນນີ້ມີແຕ່ຄົນງາມໆເລີຍທຸກຄົນ ມີແຕ່ຄົນສວຍໆ ຄົນງາມໆ ສອງສາວ ສອງເອື້ອຍນ້ອງແມ່ນບໍ່? ເປັນແຝດກັນບໍ່ ຫຼືວ່າຈັ່ງໃດ? ບໍ່. ຢ້ານວ່າແຝດຄົນລະຝາ ແຕ່ບໍ່ແມ່ນຝາແຝດນະ. ນີ້ຢູ່ນຳກັນມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຜູ້ນີ້ວ່າລືມນັບເອົາຂ້ອຍ ລາວຊິຄຽດແລ້ວນີ້. ໂອ້ ສະບາຍດີ. ນີ້ກໍຜູ້ສາວ. ທາງນີ້ເດ ທາງນີ້ກໍຜູ້ສາວບໍ່? ແມ່ນ. ແນະນຳໂຕເດ. ນັບຕັ້ງແຕ່ ເລີ່ມແຕ່ຄົນນີ້ເລີຍ. ນ້ອງຫຍັງ ນ້ອງຫຍັງ? ນ້ອງສີພັນດອນ. ນ້ອງສີພັນດອນ ອາຍຸເທົ່າໃດ? 14. ຮະ? 14. 54 ບໍ່ແມ່ນ ຄືວ່າຊິຫຼາຍແທ້ 14 ປີ. ໂດຍ. 14 ອີກຄັ້ງ. ອໍ ຄົນນີ້ເດ ນ້ອງ ຟ້າໃສ. ນ້ອງຟ້າໃສ. ແມ່ນ. ອາຍຸ 14. 14 ປີຄືກັນ. ຍັງບໍ່ທັນຮອດ 20. ຍັງບໍ່ຮອດ 20 ຍັງບໍ່ຮອດ 15 ຊ້ຳ. ຍັງ. ນ້ອງຜູ້ນີ້ເດ? ແກ້ວລະເມີ. ອາຍຸເດເທົ່າໃດ? 14 15. 14 15. ຕົກລົງລາວວ່າຊິເລືອກເອົາຕົວໃດກໍໄດ້ 14 ກໍໄດ້ 15 ກໍໄດ້ ຕາມໃຈມັກ. ແລະຜູ້ນີ້ນ້ອງ ນ້ອງນອມ. ນ້ອງນອມ. ແມ່ນ. ອາຍຸ 30 ເທົ່າໃດ? 13 13 14 ແລ້ວ. ອ້າວ ສ່ຳກັນໃຊ່ບໍ່? ແມ່ນ ສ່ຳກັນເບິດເລີຍ. ສ່ຳ ອັນນະ ເຈົ້າກັບຜູ້ນີ້ນີ້ສ່ຳກັນບໍ່? ແມ່ນ. ນ້ອງຟ້າໃສກັບນ້ອງນອມນີ້ສ່ຳກັນໃຊ່ບໍ່? ແມ່ນ. ຕ່າງແຕ່ຜູ້ນີ້ຫາອາຍຸ 30 ຍັງແຈວ ວ່າເທົ່າໃດ? 10 16. ອັນນີ້ 17 ປີ. ພໍຊິເປັນແມ່ບ້ານແມ່ເຮືອນແລ້ວຊິຊະ. ຄົນນີ້ນະ ໂອ້ ມີແຕ່ຄົນງາມໆ ແຕ່ວ່າຜູ້ສາວນີ້ກໍຈັກໄປນັ່ງກັນແທ້ໆເນາະ. ຊິມານັ່ງລຽນກັນກໍບໍ່ໄດ້ນີ້ນະ ເຮັດໃຫ້ຜູ້ຖ່າຍນີ້ເປັນຈັ່ງໃດລະ ຍ່າງເລາະ ມານັ່ງລຽນໆກັນໃຫ້ເບິ່ງແດ່ ເພິ່ນວ່າກໍໄດ້. ອ້າຍບ່າວເຮົາກໍທາງນັ້ນກຳລັງຕຽມຕົວຢູ່ ໄອ້ໜຸ່ມຢູທູບເບີເຮົາ ຢູທູບເບີຫັ້ນນະ ປະຈຳທີມງານສາຍຈວດມັກມ່ວນໄດ໋ ທີມງານເພິ່ນໄດ໋. ມາເຫັນຜູ້ສາວນີ້ບໍ່ໄດ້ໄດ໋ ໃຈເຕັ້ນຕຶກໆໆເລີຍ ເພິ່ນນະ. ມີແຕ່ຄົນງາມໆທຸກຄົນເລີຍນີ້ນະ. ເຂີນກ້ອງບໍ່? ເຂີນບໍ່? ອາຍບໍ່? ເຄີຍມີຄົນມາຖ່າຍຄລິບຖ່າຍຫຍັງຢູ່ບໍ່? ບໍ່. ບໍ່. ເຮົາຕ້ອງທຳໂຕແບບສະບາຍໆ ທຳໂຕແບບສະບາຍ ແບບຄືບໍ່ມີຫຍັງເກີດຂຶ້ນເລີຍນະ. ບໍ່ຕ້ອງແນມເບິ່ງກ້ອງ ເຮົາເຂີນນະ ຄັນແນມເບິ່ງກ້ອງ. ແຕ່ອ້າຍນີ້ເຮັດຢູທູບມາຫຼາຍປີ ແນມເບິ່ງຮູບຕົວເອງກໍຍັງອາຍ ຍັງເບິ່ງກໍເຂີນ. ເອົ້າ ເຂີນອີ່ຫຍັງວະ ເຂີນ ມັນກໍເຂີນ ເຂີນຕົວເອງໃດ໋ ເຫັນຮູບຕົວເອງແລ້ວກໍເຂີນແລ້ວບັດນີ້. ເອົ້າ ເທື່ອກໍເວົ້າກໍຍຸບຫັ້ນຍຸບນີ້ ຈັບຫັ້ນຈັບນີ້ແລ້ວບັດນີ້. ນີ້ແຫຼະ ໂອ້ຍ ບໍ່ ໂສດໝົດແມ່ນບໍ່ອັນນີ້ ຫຼືວ່າຈັ່ງໃດ? ຢູ່ເຮືອນວ່າມື້ນີ້ ໂສດ. ໂສດ ໂສດມື້ນີ້ເລີຍບໍ່? ແມ່ນ. ປ້າ ຕ້ອງບອກວ່າ ອັນນີ້ໂສດ ໂສດບໍ່ຈິງ. ໂສດເຄິ່ງໜຶ່ງ. ແມ່ນ. ແບ່ງເຄິ່ງເລີຍ. ອໍ ອັນນີ້ສະແດງວ່າຍັງມີໂອກາດຢູ່ເດ້ ຖ້າວ່າມີຜູ້ໃດມາຈີບກໍຍັງມີຊ່ອງວ່າງຢູ່ ຍັງມີ 50 ເປີເຊັນເດ້. ມີຊ່ອງວ່າງຢູ່ ແຕ່ຖ້າວ່າຄັນນານມາຈີບກໍຄືຊິເອົາຜົວປະ. ແຕ່ຜູ້ເອື້ອຍນີ້ເດ້ສາ ຍັງໂສດຮ້ອຍຢູ່ບໍ່? ໂສດຮ້ອຍ. ຮ້ອຍເລີຍ. ແມ່ນ. ບໍ່ມີຄົນລົມບໍ່ ຫຼືວ່າຈັ່ງໃດ ຫຼືວ່າເຮົາຕັ້ງບໍ່ລົມເຂົາ? ບໍ່ມີຄົນລົມ. ເລືອກບໍ່? ບໍ່ໄດ້ເລືອກ. ສົມມຸດວ່າໜ້າຕາຂີ້ເຫຼ້ແບບອ້າຍນີ້ເດ້ ກໍໄດ້ບໍ່? ໄດ້. ໜຶ່ງຄຳກໍເຖົ້າ ສອງຄຳກໍເອີ້ນວ່າເຖົ້ານີ້ນະ ບໍ່ໄດ້ບໍ່? ໂອເຄ ໂອເຄ ດຽວຊິໂທຫາ. ຄຳໜຶ່ງກໍເຖົ້າ ສອງຄຳກໍເຖົ້າ ກໍບໍ່ໄດ້ເດ້. ໂອ້ ຍັງໂສດ ຜູ້ນີ້ກໍໂສດ. ແມ່ນ. ຈະວ່າຕົວະບໍ່ຈັກ. ສົງໄສຢ້ານຕົວະຢູ່ເດີ ຜູ້ສາວບ້ານນີ້ນະ. ສົງໄສລໍ້ຜູ້ບ່າວເຂົ້າມາຈີບ ແລ້ວພັດອັນສຸດທ້າຍແລ້ວເຮັດໃຫ້ເຂົາໄດ້ກິນຫຍ້າກິນຫຍັງກໍບໍ່ໄດ້. ອັນມາແລ້ວເພາະວ່າ ອັນນີ້ນ້ອງກໍປູກຫຍ້າໄວ້ຢູ່ວ່າ ສຳລັບຕ້ອນຮັບອ້າຍວ່າຊັ້ນ. ອ້າວ ເວນເລີຍນະ. ນ້ອງຟ້າໃສນີ້ຄົງໄສຊິບໍ່ໂສດແລ້ວ. ເຮົາໂສດ 50. ເອີ ເຈົ້າໂສດ 50. ແມ່ນ. ອ້າວ ອີກ 50 ໄປຢູ່ໃສ? 50 ບໍ່ມີ 50 ບໍ່ມີ. 50 ບໍ່ມີ. ເພິ່ນເອົາໄວ້ໃຫ້ ເອົາໄວ້ໃຫ້ຂ້ອຍບໍ່ 50 ນະ? ແມ່ນແທ້ ເຫັນບໍ່? ເອີ ຢ່າງໜ້ອຍເຮົາກໍມາກໍໄດ້ກຳໄລເດ້ທຸກຄົນ ໄດ້ໜ້ອຍໜຶ່ງ ໜ້ອຍໜຶ່ງກໍເອົາເກັບຫ້າເກັບສິບໄປຊັ້ນແຫຼະ. ພາກັນກິນເຂົ້າກັບຫຍັງເຊົ້ານີ້? ຫື? ປາ. ປາ ປາຫຍັງ? ປານິນ. ປານິນ. ອັນໄປຕຶກເອົາຢູ່ເຊບໍ່ ຫຼືວ່າໄປຊື້? ຊື້. ໂອ້ ຢູ່ເຊບໍ່ມີປາບໍ່? ມີ ມີ ແຕ່ບໍ່ມີຄົນຫາບໍ່? ກໍໄປຫາຢູ່ ແຕ່ວ່າກໍບາງມື້ກໍໄປ ບາງມື້ກໍໄປ ຫຼືວ່າຂາດລູກເຂີຍໃສ່ມອງບໍ່ ຫຼືວ່າຈັ່ງໃດ? ແມ່ນ ແມ່ນ. ຢາກໄດ້ທີມງານລູກເຂີຍໃສ່ມອງນີ້ເດ້ ທີມງານລູກເຂີຍໃສ່ມອງເດ້ນີ້ ນີ້. ຮະ ເອົ້າ ແນະນຳໂຕດູ ໄອ້ໜຸ່ມລູກເຂີຍໃສ່ມອງເຮົານີ້. ໂດຍ ສະບາຍດີ. ເອີ ຊື່ວ່າຈັ່ງໃດເຈົ້ານະ? ຄືວ່າຂ້ອຍຄຸ້ນໆໜ້າເຈົ້າຢູ່. ອີຫຍັງກໍແລັບ ອີຫຍັງກໍສະແງດສະແງດ ອີຫຍັງກໍ ເຈົ້າວ່າອີຫຍັງກໍໜາວ ອີຫຍັງກໍບໍ່ອາບນ້ຳອາບໃນບໍ່ ຫຼືວ່າຈັ່ງໃດກໍ? ເຂົາຟັງບໍ່ຮູ້ເລື່ອງດອກ. ໂອ້ ຄືວ່າບໍ່ຢາກອາບນ້ຳອາບຫຍັງຫັ້ນນະ. ມັນໜາວເດ້. ເອີ ມັນໜາວເນາະ. ກິນເຂົ້າແຊບແລ້ວພໍລະ. ໂອ້ ອັນ ໄອ້ໜຸ່ມຫຼໍ່ເດ້ຊະ ປາໂທ້ ນ້ອງພາມ່ວນ. ວ່ານ້ອງພາມ່ວນ ຂັ້ນເທບເລີຍເດ້ນັ້ນນີ້. ເອີ ຄົນມັກມ່ວນ ຄົນມັກມ່ວນ. ຖ່າຍໝູ່ກັນເອງແຫຼະ. ຖ່າຍໝູ່ກັນເອງ. ເອົ້າ ກະແນະນຳເດ້ ກໍມາທີມງານເຮົາມານຳກັນ. ຂຶ້ນມານັ່ງຕົງນັ້ນນະ. ຫຼືວ່າໃຫ້ຜູ້ສາວໄປນັ່ງພຸ້ນບໍ່? ອ່ະ ພັກເບຣກແປັບໜຶ່ງ ໃຫ້ຜູ້ສາວຂຶ້ນນັ່ງລຽນໆກັນກ່ອນ. ນ້ອງຜູ້ສາວນີ້ສຸດໆເລີຍນີ້ນະ. ນັ່ງ ເອີ ດຽວຖ່າຍກັບຂ້ອຍ. ຜູ້ສາວກໍໄດ້ ກິນເປັນຢູ່ບໍ່ໝາກນີ້ ບໍ່ເບື່ອບໍ່? ຫຶ? ບໍ່ເບື່ອບໍ່ຜູ້ສາວ? ຫຶ? ບໍ່ ຢ້ານວ່າເບື່ອຫັ້ນນະ ໝາກອັນນີ້ນະ. ນັ້ນເດ້ ເຂົາເຈົ້າບອກຫັ້ນເດ້ ວິທີກິນເຈົ້າບໍ່ເຫັນບໍ່? ເອີ ເຂົາບອກໃຫ້ແກະແລ້ວລະ ຈັ່ງເອົາອັນເມັດອັນນັ້ນ ເປືອກອັນນັ້ນນະ ອັນເມັດອັນນັ້ນໃຫ້ແກວ່ງຖິ້ມ ເຂົາເຈົ້າວ່າຕົວເປືອກໃຫ້ກິນ ເຂົາບອກຫາ. ເຈົ້າອ່ານບໍ່ດີໆແມ້ ເຂົາບອກ. ສົງໄສເຈົ້າກິນບໍ່ເປັນແລ້ວ. ເຂົາບອກແນວນັ້ນເທື່ອໜ້າ ເຮັດແບບອ້າຍບອກເດີ. ແນ່ ເກັບໄວ້ເປັນຄວາມຊົງຈຳ. ເອີ ເກັບອາການໜ້ອຍໜຶ່ງບໍ່ ຫຼືວ່າຈັ່ງໃດ? ນ້ອງພາໄສນະ. ນ້ອງພາໄສນີ້ງາມເດ້. ອັນນ້ອງພາໄສນີ້ເປັນນ້ອງຜູ້ນີ້ບໍ່? ເປັນນ້ອງສອງຄົນນີ້ບໍ່? ເປັນຫຼານ. ເປັນຫຼານບໍ່? ຫຼານບໍ່? ໂອ້ ຫຼານ. ໂອ້ ເຈົ້າກໍມີຫຼານແຫຼະ ທັງທີມີຫຼານໄວແທ້. ມີແຕ່ຫຼານ ຍັງບໍ່ທັນມີລູກເນາະ. ລູກຍັງບໍ່ທັນໄດ້ມີຕິ ມີແຕ່ຫຼານຕິ. ແມ່ນ ມີແຕ່ຫຼານ. ຫຼານລູກເອື້ອຍລູກອ້າຍຕິ ລູກເອື້ອຍບໍ່ ຫຼືລູກອ້າຍ? ຜູ້ນີ້ນະ ແມ່ບໍ່ ແມ່ລາວເປັນເອື້ອຍ. ໂຕ ເປັນຫຼານ ບໍ່ແມ່ນເປັນນ້ອງບໍ? ຊິເອີ້ນວ່ານ້ອງກໍໄດ້. ເອີ ແມ່ນ ຢ້ານເປັນນ້ອງໄດ້ຫຼາຍກວ່າເດ້ທຸກຄົນເອີຍ. ຢ້ານບໍ່ແມ່ນຫຼານນະ ຢ້ານເປັນນ້ອງຫຼາຍກວ່າ. ຜູ້ສາວນັ່ງລຽນກັນຊະລ້ອຍເນາະ ງາມອີ່ຫຼີເນາະ. ແມ່ນໆ. ອໍ ສາວຜູ້ໄທນີ້ ສີ່ ຫ້າສາວ. ເອີ ເຈົ້າວ່າສີ່ສາວ ທັງຫ້າສາວ ມີແຕ່ຄົນສວຍໆງາມໆ ຫ້າສາວ ຫ້າສາວຈັດເຕັມເລີຍ. ທີມງານອີ່ຫຍັງເກາະ ຜູ້ສາວທີມງານກົນມັນ. ສະແດງວ່າຫ້າຄົນນີ້ບໍ່ໄດ້ເຂົ້າໂຮງຮຽນບໍ່? ເອີ ບໍ່ໄດ້ເຂົ້າໂຮງຮຽນບໍ່? ຮຽນຈົບ ຮຽນຢູ່ໃສ? ຮຽນຢູ່ໃສ? ມສ ເຊໂປນ. ມສ ເຊໂປນ. ໂອ້ ຮຽນ ມ.ໃດແລ້ວ? ມ.2. ມ.2. ຕົກຫ້ອງບໍ່? ມ.2. ທັນເຂົາຢູ່ບໍ່ໄປແຕ່ລະມື້ນະ ຫຼືວ່າໄປນອນຢູ່ພຸ້ນບໍ່? ນອນຢູ່ພຸ້ນ. ອໍ ໂຮງຮຽນຊົນເຜົ່າບໍ່? ບໍ່ ນອນຢູ່ເຮືອນບ່າວ. ແລ້ວຢູ່ເຊໂປນພຸ້ນ. ປາໂທ້ ເພິ່ນໄດ້ຊິກັບຊະ. ໂຮງຮຽນເປີດພຸ້ນບໍ່? ເອີ ພັກໂຮງຮຽນແລ້ວບໍ່? ແມ່ນ. ໂອ້ ພັກໂຮງຮຽນແລ້ວມາບ້ານ. ວັນເສົາວັນທິດບໍ່ໄດ້ມາບ້ານບໍ່? ບໍ່. ຢູ່ພຸ້ນເລີຍ. ຢູ່ກັບຜູ້ບ່າວຢູ່ພຸ້ນເລີຍເນາະ. ເອີ ມີແຕ່ຜູ້ດຽວນີ້ຮຽນ ເຂົາຮຽນ ມ.2. ໂອ້ ຄຳວ່າ I love you ເດ້ ໝາຍຄວາມວ່າແນວໃດຫັ້ນນະ? ຜູ້ເຂົ້າໂຮງຮຽນເຂົາຢາກຖາມເຈົ້ານີ້ນະ. ເອີ ແລ້ວລອງຕອບມາໃຫ້ໄດ້ບໍ່? I love you ນະ. ຊື່ບໍ່ໄດ້. ເອີ ເອົ້າ ຄົນອື່ນວ່າເຂົາເຈົ້າບໍ່ໄດ້ເຂົ້າໂຮງຮຽນເດ້ ກໍເລີຍຊິຖາມເຂົາເຈົ້າ ກໍບໍ່ກ້າຖາມນະ. ຖາມຜູ້ເຂົ້າໂຮງຮຽນນະ ຄຳວ່າ I love you ນະ ແປຄວາມລາວວ່າຈັ່ງໃດ? ຮະ? ເຮັດໃຫ້ຜູ້ສາວກໍຍັງວ່າ ຫຶ ເວົ້າດູ ເວົ້າດູ ໝາຍຄວາມວ່າແນວໃດ? ເພິ່ນເວົ້າແນວໃດ? I love you ແມ່ນ ຂ້ອຍຮັກເຈົ້າເທີ. ແມ່ນ ແມ່ນບໍ່? ແມ່ນ. ແປວ່າຂ້ອຍຮັກເຈົ້າ. ຫັ້ນ ເພິ່ນຢາກບອກຮັກກໍບໍ່ບອກນະທຸກຄົນເອີຍ. ຈັ່ງຊັ້ນແຫຼະ ເກັບອາການໄວ້ແຕ່ດົນແຫຼະ. ຍັງຢາກໃຫ້ເຂົາເວົ້າພາສາອັງກົງອັງກິດໃສ່ຢູ່. ໂອ້ ສຳລັບຜູ້ສາວນີ້ມີແຕ່ຄົນງາມໆ ຄົນສວຍໆ. ກິນເຂົ້າກັບປາ. ພຸ້ນນີ້ເຈົ້າເດ້ ກິນເຂົ້າກັບຫຍັງ? ກິນເຂົ້າກັບປາ. ນ້ອງອີ່ຫຍັງກໍຊື່ເຈົ້າ? ນ້ອງ ສີພັນດອນ. ນ້ອງສີພັນດອນ. ປ້າ ນາມສະກຸນປານນາຍົກເວີຍ ບໍ່ຈັກໄຫວປານໃດເວີຍ. ອັນນະ ຊື່ກໍງາມ ນ້ອງສີພັນດອນ ຜູ້ໃດທາງໃຕ້ ຜູ້ໃດ ອ່ອນໆ ແກ້ມນ້ອງອ່ອນໆ ວ່າຊັ້ນເດ້. ເອີຍ ແຕ່ຄົນງາມໆ ຊື່ກໍມ່ວນ ງາມກວ່າຂອງ. ນ້ອງຟ້າໃສນີ້ແຮງງາມ ແລະ ໂຕຕຶງປະຈຳບ້ານໄດ໋ນີ້ນະ. ເອີ ອໍ ຂີ້ຮ້າຍສຸດເມືອບ້ານເຮົາ ຂີ້ຮ້າຍສຸດ. ອໍ ຂີ້ຮ້າຍສຸດບໍ່? ແມ່ນ. ຜູ້ງາມສຸດນີ້ໃກ້ຊິໄດ້ຜົວແລ້ວເນາະ. ສາວຕົວເອງງາມສຸດ ບ້ານກະດັບ. ຜູ້ໃດລະງາມ ງາມກວ່າໝູ່ໃນບ້ານກະດັບນີ້? ຍົກໃຫ້ເພິ່ນດູ. ຂ້ອຍຍົກໃຫ້ສາວຂ້ອຍ. ເອີ ສາວຜູ້ນີ້ບໍ່? ແມ່ນ. ບໍ່ ບໍ່ ງາມຈົນວ່າບໍ່ມີໃຜເອົານີ້ນະ. ຖິ່ນນີ້ ຢ້ານຂີ້ຮ້າຍຫັ້ນ ລາວຄຸ້ມຄອງ. ເອີ ລາວຄຸ້ມຄອງ. ເທົ່າໄດ້ວ່າຖິ່ນນີ້ນະ ເພິ່ນເປັນອັນນັ້ນ ເປັນເຈົ້າວ່າຊີ້ຊະເນາະ ເຈົ້າຖິ່ນເນາະ. ແມ່ນ. ຂອງນ້ອງ ອັນນີ້ເຂົາເອີ້ນແມ່ເສືອສາວບໍ່? ແມ່ພັນ ແມ່ພັນ. ໂອ້ຍ ແມ່ພັນບໍ່ໄດ້ເດ້ ແມ່ພັນນີ້ເພິ່ນຍັງບໍ່ທັນໄດ້ ເປັນແນວງາມເລີຍ. ຖ້າວ່າຜູ້ບ່າວຢາກໄດ້ແມ່ພັນງາມໆແບບນີ້ ຕ້ອງ ກິນເລີຍ ຕ້ອງແຊັດມາຫາເດີ. ອັນນີ້ຄືນ້ອງນົກ ນ້ອງນົກ ນ້ອງນົກຄົນງາມ. ເອົາໃຫ້ເພິ່ນ ເອົາໃຫ້ເພິ່ນ ເອົາໃຫ້ເພິ່ນ. ອັນນີ້ໄດ້ນ້ອງຜູ້ໃດນີ້? ນ້ອງຫຼ້າຈະບໍ່? ເອີ ຄົນເຮືອນໃກ້ນີ້ລະ. ເອົາ ກິນແລ້ວລະ. ເອີ ຢ່າແຄ້ນເດີ ຂະໜົມ ເອົານະ ນີ້ນ້ຳ ດຽວອ້າຍຊິອັນໃຫ້ດອກ. ເປືອກມັນໃສ່ນີ້. ບໍ່ຕ້ອງເຊື່ອບ່າວພອນດອກ ໃຫ້ກິນເປືອກ. ປົກກະຕິແລ້ວເຂົາໃຫ້ກິນເປືອກ. ອັນນີ້ ເຈົ້ານະ ເຈົ້າອ່ານເບິ່ງເດີ. ກິນເລີຍ. ນີ້ໆ ມັນຊິບອກເຮົານະ. ນີ້ ມັນວ່າກິນແກ່ນຕາເວັນຕ້ອງ ກິນບັດຊື່ນັ່ງເບິ່ງອັນນີ້ກັນ. ອີຫຍັງມັນວ່າໃຫ້ແກ່ນຕາເວັນນີ້ນະ ມັນແນະນຳດອກນະ ມັນແນະນຳໃຫ້ເຮົາກິນນະ ຄຳອັນນີ້ຄັກແນ່ໄດ໋. ມັນບອກໃຫ້ເຮົາແກະເປືອກ ເອົາໃນມັນອອກ ແລ້ວເຮົາກໍກິນແຕ່ເປືອກ ໃນມັນກໍໄວ້ໃຫ້ຜູ້ບ່າວ. ເປືອກມັນໂຮມໄວ້ໃຫ້ບ່າວພອນເດີ ໃສ່ຖົງແດງໃຫ້ລາວ. ສະແດງວ່າຂ້ອຍຊິໄດ້ກິນເປືອກແມ່ນບໍ່? ແມ່ນ. ຜູ້ສາວນີ້ຕ້ອງໄດ້ກິນຕອນ ແລະ ກິນໃນເລີຍ. ເອີ ຕາສະອອນຜູ້ສາວທຸກຄົນເອີຍ ມີແຕ່ຜູ້ງາມໆ. ເບິ່ງພວກເຂົ້າກ້ອງ ສະອອນ ສະອອນ ໄປລອຍແກ້ມນ້ອງໄປລອຍຫັ້ນນະ. ໂອ້ຍ ສະອອນນະ ຍັງວ່າ ເອີ ຢ່າເອີ້ນລຸງເອີ້ນອັນນັ້ນຕາເດີ ຮ້ອງເຮຍຮ້ອງປາກໍໄດ້ເດີນາງ ວ່າຊັ້ນເດ້. ໂອ້ຍ ຄັກຫຼາຍ ຄັກຫຼາຍ. ເຮຍ ຮ້ອງເຮຍຮ້ອງປາຈັ່ງຊັ້ນບໍ? ໂອ້ຍ ຢ່າເວົ້າຫຼາຍ ໜ້າຕາເຂົາກໍດີຢູ່ ເຫັນວ່າກໍໄດ້. ຢ່າງໜ້ອຍກໍຄ້າຍໆຄືແລນ ເອີ ກໍບໍ່ປານນັ້ນບໍ? ເນາະ ມາເຂົ້າກ້ອງແລ້ວມີແຕ່ຄົນງາມໆ ອັນນີ້ຕາສະອອນ ອັນນີ້ ນ້ອງນົກ ນ້ອງໜອມ ນ້ອງສີພັນດອນ ນ້ອງຟ້າໃສ ນ້ອງຫຍັງກໍຊື່ເພິ່ນເວົ້າຄ່ອຍໆໜຶ່ງນີ້ຫາ ແກ້ວລະມອນ. ແມ່ນ. ອໍ ໂທ້ ຊື່ນີ້ສຸດຍອດ ປັບ ພາສາອື່ນກໍໄດ້ ໜຶ່ງ ປັບບັກ 10 ບໍ່? ປັບບັກໜຶ່ງ ບໍ່ໃຫ້ຫຼາຍ ຄຸຍກັນໄປດົນໆ ຈັ່ງຊິໃຫ້ເທື່ອລະໜຶ່ງ ເທື່ອລະສອງ. ເອີ ໂອ້ຍ ມີແຕ່ຄົນສວຍໆງາມໆ ທຸກຄົນເອີຍ. ຢາກເຫັນຜູ້ສາວງາມ ສາວຊົນເຜົ່າຜູ້ໄທແມ່ນບໍ່ ຢູ່ບ້ານນີ້ນະ? ສາວຜູ້ໄທນີ້ຕ້ອງມາບ້ານກະດັບ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ. ຮັບຮອງວ່າມານີ້ບໍ່ຜິດຫວັງແນ່ນອນ ເພາະວ່າເພິ່ນປູກຫຍ້າໄວ້ຕ້ອນຮັບ. ເອົາຫຍັງມາກິນກັບຫຍ້າມື້ນີ້? ສຳລັບຄົນທີ່ກັບໄປຫາຄົນເກົ່າ. ເອີ ສຳລັບຄົນທີ່ລືມແຟນເກົ່າບໍ່ໄດ້ ເພິ່ນມີຂອງລາງວັນປອບໃຈຄືຫຍ້າ ແລ້ວກະມີຂອງຕ້ອນຕິ. ຂອງຕ້ອນສຳລັບຜູ້ບ່າວໂສດອີກກະມີຫຍ້າຄືເກົ່າ. ສຳລັບຜູ້ສາວນີ້ຖືວ່າສຸດຍອດເດ້ ບ້ານນີ້ນະ. ກິນແມ້ ກິນແມ້ ຂະໜົມອະ ກິນແມ້ ກິນເບິ່ງດູ ຂະໜົມແຊບບໍ່? ກິນແມ້ ເອົາໃຫ້ລູກຂ້ອຍແດ່ ເອົາໃຫ້ລູກຂ້ອຍແດ່ນະ ລູກຂ້ອຍນະ ລູກນ້ອຍໆນະ ລູກຂ້ອຍ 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 ເອົາໃຫ້ລູກຂ້ອຍແດ່. ເອົາໃຫ້ລູກຂ້ອຍແດ່ ລູກຂ້ອຍນ້ອຍໆກໍຢາກ ຕາແພງໄດ໋. ເອົາບໍ່ຂະໜົມ? ກໍເປັນຕາແພງ. ໜ້າຕາຄ້າຍຄືກັນ ຄ້າຍຄືກັນ. ຄິດວ່າຫຼານເຈົ້າເອງ. ເອົາໃຫ້ຫຼານ. ບໍ່ແມ່ນບໍ? ຍັງສອງຄົນເດ້ ເຮົາບໍ່ຮູ້ເດ້ວ່າຈັກຊິຢູ່ກັນຈັກຄົນເນາະ ຄົງບໍ່ໄດ້ເຄີຍເຂົ້າມາຈັກເທື່ອນະ ບໍ່ຮູ້ທຳອິດວ່າທີມງານບ່າວບ້ານນອກວ່າຊິອັນໃດກໍເອົານັ້ນເອົານີ້ເຂົ້າມາ ກໍເລີຍຄິດວ່າ ເອົ້າ ເຂົ້າມາຈັກບໍ່ຮູ້ຫັ້ນນະ ບໍ່ຮູ້ບ້ານຮູ້ເຮືອນຫັ້ນນະ ຈັກຊິເຮັດຈັ່ງໃດຫັ້ນນະ. ລາວບໍ່ໄດ້ໂທຫາເຈົ້າຕິມື້ເຊົ້າ? ບໍ່ ຂ້ອຍບໍ່ແອັດ ໂທຫາໃຜຊະ? ແອັດເຟຣນບໍ່ໄດ້ ຂ້ອຍ ແອັດຜູ້ນັ້ນ ຂ້ອຍແອັດຫາຜູ້ສາວຂ້ອຍພຸ້ນ. ຮະ? ຮູ້ຈັກກັນຕອນ ໂອ້ຍ ຂ້ອຍຈັບຈູດເລີຍແປັບດຽວ ຂ້ອຍເຮັດນະ. ຂ້ອຍນອນບໍ່ຫຼັບຄືນນີ້ນະ ມັນໜາວແຮງ ຂ້ອຍກໍເລີຍແອັດຫາຜູ້ສາວຂ້ອຍ. ແຕ່ວ່າແຟນເຂົາດອກ ແຕ່ຜູ້ສາວອ້າຍ. ຜູ້ສາວອ້າຍ. ໂອ້ຍ ມີແຕ່ຄົນສວຍໆງາມໆ ທຸກຄົນເອີຍ. ແຟນເຂົາຫຼໍ່. ງາມແບບທຳມະຊາດເນາະ ຜູ້ສາວແຖວເຂດນີ້ນະ. ຕັດເອົາເດີ. ແບບທຳມະຊາດ ຄືທຳມະຊາດລົງໂທດເຮົາຫັ້ນນະ ແບບງາມແບບທຳມະຊາດ. ໂອ້ ເວົ້າຫຍອກນ້ອງຊື່ເດີ ແຕ່ບໍ່ ທຳມະຊາດອີ່ຫຼີເດ້ເນາະ ໜ້າຕາກໍບໍ່ໄດ້ແຕ່ງໄດ້ເຕີມອີ່ຫຍັງ. ທໍ່ແຕ່ວ່າໝົດແປ້ງມື້ລະສອງສາມກັບຊື່ໆ. ບໍ່ໄດ້ແຕ່ງບໍ່? ແມ່ນອີ່ຫຼີຮະ. ແບບທຳມະຊາດອີ່ຫຼີ ທຸກຄົນແນມເບິ່ງໃນກ້ອງກໍຊິເຫັນ ຫາກແຕ່ວ່າທຸກຄົນຕ້ອງພິຈາລະນາ ເພາະວ່າເວລາບ່າວພອນຕັດຄລິບ ບ່າວພອນຕ້ອງໃສ່ຟິວເຕີໃຫ້ໜ້າຂາວຢູ່ແລ້ວ. ຕ້ອງໜ້ານີ້ຕ້ອງນຽນກິບຢູ່ແລ້ວ ແຕ່ວ່າທີ່ຈິງແລ້ວນ້ອງນີ້ ແມ່ນ ອ້າຍຊື້ມາແພງແດ່ຫັ້ນນະ ກໍເລີຍ ຜູ້ນີ້ລາວກໍຕໍ່ກ່ອນດີໆນະ ຜູ້ສາວຂ້ອຍນີ້ນະ. ເສຍທີແຕ່ເພິ່ນຊິໃກ້ເອົາຜົວແລ້ວ ກໍເລີຍໄດ້ແຕ່ເປັນແຟນເຂົາຜູ້ສາວອ້າຍເນາະ. ມີແຕ່ຄົນ 2 ປີ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່ໄດ້ລົບກວນນ້ອງບໍ່? ບໍ່. ຍິນດີສະເໝີບໍ່ ຂ້ອຍຊິມາຫານີ້? ແມ່ນ. ໂອ້ ມື້ອື່ນມາອີກບໍ່? ໂອ້ຍ ມື້ຮື ມື້ຮືຈັ່ງຊິມາ ມື້ອື່ນຄືຊິບໍ່ໄດ້ມາ. ຈັກມື້ໃດ ມີແຕ່ອັນນັ້ນແຫຼະ ໄອ້ບ່າວບ້ານນອກ ແລະ ຊົນເຜົ່າບຣູ ແລະ ຊິໄດ້ມາປະຈຳທີມງານຢູ່ນີ້. ກໍຊິມີເວລາມາຕະຫຼອດບໍ່? ເຂົາກໍຄາວຽກຄາງານແລ້ວເນາະ. ແມ່ນ ເຈົ້າເຮັດຫຍັງຢູ່ເຮືອນເຈົ້າ? ເຈົ້າເຮັດຫຍັງ? ປູກມັນຄືກັນ. ປູກມັນຄືກັນ. ອໍ ແລ້ວເຂົາຊິມາຊ່ອຍມື້ໜຶ່ງແລ້ວບໍ່? ແລ້ວຊິເອົາຜູ້ສາວນີ້ແຫຼະ ເມືອດຳນາຊ່ອຍຂ້ອຍຫາ ດຳນາແຊງ. ເຂົາເຮັດນາບໍ່ຕອນນີ້? ບໍ່ໄດ້ເຮັດນາລະ. ເຮັດນາບໍ່ ຫຼືເຮັດໄຮ່ຢູ່ນີ້ນະ ຫຼືວ່າເຮັດໄຮ່? ບໍ່ມີນາບໍ່ແຖວເຂດນີ້ນະ ຫຼືວ່າຜູ້ມີກໍມີບໍ່? ຜູ້ມີກໍມີ. ອໍ ແຕ່ໃນເຮືອນເຮົາບໍ່ມີນາ ມີແຕ່ໄຮ່ກັບສວນມັນ. ແມ່ນ. ອໍ ຜູ້ສາວສວນມັນ. ສາວສວນອ້ອຍ. ອັນນີ້ເພິ່ນບ່າວສວນອ້ອຍ ອັນນີ້ຜູ້ສາວສວນມັນ. ແມ່ນ. ນີ້ຜູ້ບ່າວສວນຢາງ. ເຈົ້າຂອງສວນຢາງບໍ່ນະ ຜູ້ບ່າວທີ່ມາມື້ນີ້ນະ? ເປັນປະທານບໍລິສັດຂອງຕົວເອງ. ນອນຢູ່ລ້າໆ. ນີ້ຜູ້ບ່າວລ້ຽງໝູຂາຍນີ້. ເປັນສິນລະປິນລ້ຽງໝູ. ມີແຕ່ຜູ້ງາມໆເດີທຸກຄົນເດີ ຜູ້ໃດມາທາງບ້ານນີ້ ຮັບຮອງບໍ່ຜິດຫວັງແນ່ນອນ. ງາມສ່ຳນີ້ຈະເລືອກໄດ້ບໍ່? ຂ້ອຍລະຈັກເລືອກຜູ້ໃດໃຈກໍເຈັບ. ຄົນໜຶ່ງກໍດີ ຄົນສອງກໍງາມ ຄົນທີສາມກໍຫຼາຍໃຈ. ໂອ້ ຈັກຊິເລືອກຜູ້ໃດ. ຄົນທີສີ່. ບໍ່ຮູ້ຊິເລືອກໃຜ ຄົນທີສີ່ກໍໜ້າຕາດີເກີນໄປໂພດນີ້ນະ. ໂອ້ຍ ເປັນເນາະ. ຄົນທີຫ້າແຮງຄັກ ຮັບບໍ່ໄດ້ ຄົນທີຫ້າຮັບບໍ່ໄດ້ ຫຼາຍໃຈອີ່ຫຼີນະ. ແຕ່ວ່າເວົ້າຫຍອກເພິ່ນເດີທຸກຄົນເດີ ເຈົ້າໄດ້ເພາະວ່າ ເອີຍ ບ່າວພອນ ອັນໄປຈີບສາວ ໄປຖ່າຍຄລິບຜູ້ສາວຫັ້ນ ມີແຕ່ໃຊ້ຄາລົມລົມເອົາເອງຫັ້ນນະ. ອັນນີ້ຄືເຮັດສ້າງຄວາມບັນເທີງວ່າຊີ້ຊະ ເຮັດໃຫ້ມັນແຮັບປີ້ຊີ້ ໃຫ້ມັນມີວາໄລຕີ້ ຄືບ່າວນ້ອມພາມ່ວນເພິ່ນເວົ້າແຫຼະ ທາງຊ່ອງເພິ່ນ ແມ່ນບ່າວນ້ອມພາມ່ວນ ທາງເຮົາກະບໍ່ແມ່ນບ່າວນ້ອມພາມ່ວນ ແຕ່ກະມ່ວນຄືກັນຫັ້ນນະທຸກຄົນ. ເວົ້າ ຢາກຖາມຜູ້ສາວນີ້ນະ ທຸກມື້ນີ້ມີຜູ້ບ່າວມາຫາບໍ່ ຫຼືວ່າຈັ່ງໃດ? ມີຢູ່ບໍ່ ຄົນມາຫຼິ້ນນຳເຮົາຫັ້ນນະ ແຕ່ລະຄົນນີ້ນະ ມີບໍ່? ດຽວແບບຖາມລວມເລີຍໄດ໋ນີ້ນະ ບໍ່ໄດ້ເຈາະຈົງຜູ້ໃດຜູ້ໜຶ່ງເດ້. ມີ ແມ່ນ. ກໍມີບໍ່ ຜູ້ມາລົມຢູ່ໃນເຮືອນເຮົານີ້ໄດ໋? ມາຫຼິ້ນບໍ່? ເອີ ມາຫຼິ້ນມາລົມແບບກາງຄືນລະ ເຂົາເຈົ້າມາຫຼິ້ນນຳຫັ້ນນະ. ມີ ມີບໍ່? ແມ່ນ. ກໍມາຫຼິ້ນໄດ້ແມ່ນບໍ່? ເຮົາມາຫຼິ້ນຢູ່ໃສ? ຢູ່ເຮືອນບໍ່ ຫຼືຢູ່ລຸ່ມຢູ່ລາງ? ຢູ່ເທິງເຮືອນເລີຍ. ແມ່ນ. ໂອ້ ເອົາ ພໍ່ແມ່ກໍບໍ່ໄດ້ວ່າຫຍັງ. ພໍ່ແມ່ເພິ່ນບໍ່ໄດ້ວ່າຫຍັງບໍ່? ບໍ່. ຄັນວ່າລູກປ້າຂ້າງບ້ານເຫັນແຫຼະ ຊິໄປເວົ້າ. ເຊື່ອ. ເຊື່ອ. ອໍ. ເອີ ສະແດງວ່າມີກ້ອງວົງຈອນປິດຢູ່. ແມ່ນ ຫຼາຍ. ເອີ ແຕ່ລະໝູ່ບ້ານສະແດງວ່າມີໝົດເນາະ. ເອີ ເລີຍ ບໍ່ມີອະ ບໍ່ຈະເລີນເລີຍບ້ານນັ້ນ. ເຂົາກໍບໍ່ມີມ່ວນແບບແຊັດ ຄັນວ່າຈັ່ງຊັ້ນລະ ມີແມ່ບັກໂຄນັນຢູ່ນັ້ນເນາະ. ເອີ ອັນຕະລາຍເດ້. ສະແດງວ່າມານີ້ ມາຫຼິ້ນທັງເຮືອນທັງຊານໄດ້ແມ່ນບໍ່? ແມ່ນ. ອັນນີ້ເຮົາກໍບໍ່ຮູ້ວ່າຊົນເຜົ່າຜູ້ໄທນີ້ເປັນແບບໃດນະ ຄືຊົນເຜົ່າທາງອັນບາງກອງ ທາງອັນຫຍັງຂອງເຂົາເຈົ້າຫັ້ນນະ ທາງຕາໂອ້ຍ ທາງອີ່ຫຍັງ ເຂົາເຈົ້າຊິແບບວ່າມາແລ້ວກໍຂຶ້ນໄປຫຼິ້ນໄດ້ນຳເທິງຫ້ອງເທິງສ້ວມບ່ອນຢູ່ບ່ອນນອນໄດ້ຫັ້ນນະ ແຕ່ທາງເຮົາບໍ່ໄດ້ຕິ? ບໍ່. ທາງເຮົານີ້ຖືວ່ານັ່ງຫຼິ້ນ ເອີ ໂອ້ຍ ຢາກນັ່ງແບບສາທິດໃຫ້ເບິ່ງເດີ. ແບບນັ່ງຕອບໝອບຕອບຂາເລີຍບໍ່? ຂຶ້ນມາແບບສຸພາບຈັ່ງຊີ້ບໍ່? ເວລາອັນພໍ່ເຖົ້າກໍວ່າກັນໄດ້ບໍ່? ຍົກມືໄຫວ້. ໂອ້ ສະແດງວ່າຜູ້ບ່າວນີ້ມາຫຼິ້ນນີ້ ມາຫຼິ້ນຢູ່ເທິງເຮືອນໄດ້ເນາະ ບໍ່ໃຫ້ຫຼິ້ນນຳຕາມລຸ່ມຕາລ່າງນີ້ບໍ່ໄດ້ເນາະ. ແມ່ນ. ໃຫ້ຂຶ້ນໄປຫຼິ້ນເທິງເຮືອນວ່າຊີ້ຊະ ໃຫ້ພໍ່ໃຫ້ແມ່ເຫັນນຳ ວ່າອັນນີ້ຜູ້ນີ້ບໍ່ ລູກເຂີຍແທ້ໆໄດ໋ນີ້ນະ ວ່າຊີ້ບໍ່? ຫຼືວ່າພໍ່ແມ່ບໍ່ມັກເພິ່ນກໍຊິເວົ້າໃຫ້ເນາະວ່າ ໂອ້ຍ ລະວ່າອັນ ລອຍເດ້ເນາະ ເຂົາເອີ້ນລອຍເດ້ເນາະ. ເອີ້ນລອຍບໍ່ ເອີ້ນລູກນະ? ຮະ? ນາງ. ເອີ້ນນາງ ຫຼືເອີ້ນລອຍ? ພໍ່ແມ່ເອີ້ນລູກນະ? ກໍເອີ້ນຊື່ນັ້ນແຫຼະ. ເອີ ສົມມຸດວ່າ ເອົ້າ ນົກ ອັນແມ່ນີ້ບໍ່ມັກໄດ໋ ຜູ້ບ່າວໂຕນີ້ວ່າຊັ້ນ. ເອີ ມັນເປັນແນວເລີ ເຈົ້າກໍຊິວ່າແນວນີ້. ເອີ. ຫຼໍ່ເກີນໄປ. ເອີ ມັນຫຼໍ່ເກີນໄປເດ້ລູກເອີຍ ຈັ່ງນັ້ນມັນອັນນັ້ນ ເອີ ດຽວອັນເອົາກັນໄປແລ້ວຊິບໍ່ເປັນເຮືອນເປັນຊານຫັ້ນນະ. ແຕ່ໃຫ້ພໍ່ແມ່ເຫັນນຳເນາະ ອັນນີ້ເນາະ ແບບວ່າຂຶ້ນຢູ່ເທິງເຮືອນເທິງຊານຄັກແນ່ ບໍ່ແມ່ນຊິມາລັກຫຼິ້ນໃນຕາລຸ່ມຕາລ່າງແບບບໍ່ໄດ້ເນາະ. ໂອ້ ອັນນີ້ເປັນຮີດຄອງປະເພນີທາງພີ່ນ້ອງຊົນເຜົ່າຜູ້ໄທຊີ້ຊະ ທາງເຂດຊາຍແດນນະ ຊາຍແດນລາວຫວຽດນາມ ລາວບາວ ທຸກຄົນ. ເອີ ກໍຊິປະມານນີ້ແຫຼະ ທາງຜູ້ໄທ ຕັ້ງແຕ່ມານີ້ຍັງບໍ່ເຄີຍຖ່າຍສາວຜູ້ໄທຈັກເທື່ອ ອີ່ຫຼີແມ. ເອີ ຍັງບໍ່ເຄີຍຖ່າຍສາວຜູ້ໄທ. ເອີ ເຄີຍຖ່າຍແຕ່ສາວ ບໍ່ຄ່ອຍມີ ຂະມູນເອີຍ. ເອີ ຈັກອັນນີ້ສາວຜູ້ໄທນີ້ຫາຍາກເດ້ ແຖວເຂດນີ້ສ່ວນມາກກໍມີແຕ່ອັນນັ້ນ ຊົນເຜົ່າບຣູ ຊົນເຜົ່ານີ້ເນາະ. ບ້ານດົງ ມີບ້ານດົງ ແລ້ວກໍຫ້ວຍຊານເນາະ ແກ້ງຢາງ. ເນາະ ແລ້ວກໍກະດັບບໍ່? ມີຈັກໝູ່ບ້ານແຖວນີ້ນະ ຜູ້ໄທ? ມີບ້ານດົງນ້ອຍ. ແຖວນີ້ເບິດແຫຼະ ເຊໂປນ. ໂອ້ ບໍ່ໄດ້ຫຼາຍແມ່ນບໍ່ ຜູ້ໄທນີ້ໄດ໋? ແມ່ນ. ເອີ ໂອ້ ຫຼາຍສຸດກໍຄືຢູ່ບ້ານດົງແຫຼະ ຂ້ອຍ ຕາມທີ່ຂ້ອຍເຫັນມາ. ເອີ ອັນນັ້ນບໍ່ວ່າແລ້ວ ອັນນັ້ນນະ. ຫຼາຍ ຂ້ອຍເບິ່ງຄືຄົນທາງຂ້ອຍກໍມີມາຢູ່ ເຂົາມາຂາຍເຄື່ອງ ເຂົາມາໃຊ້ອັນນັ້ນ ຄົນທາງອັນນັ້ນ. ອັນນີ້ຄືຜູ້ສາວຜູ້ໄທທາງນີ້ນີ້ຫາຍາກເນາະ. ແບບວ່າໝູ່ບ້ານຜູ້ໄທຫັ້ນນະ ແບບບໍ່ຄ່ອຍຫຼາຍວ່າຊີ້ຊະ. ຜູ້ສາວຜູ້ໄທກໍບໍ່ຄ່ອຍໄດ້ເຫັນເຂົາເຈົ້າຫັ້ນນະ. ແຕ່ວ່າເຂົ້າມາແລ້ວບໍ່ຜິດຫວັງແນ່ນອນ ຜູ້ສາວນີ້ງາມ ງາມທີ່ສຸດເລີຍ ກໍຄືສາວບ້ານກາດັບ. ອ້າວ ບ້ານກາດັບນີ້ໝາຍຄວາມວ່າບໍ່ມີກາເລີຍບໍ່? ການີ້ບໍ່ມີເລີຍບໍ່? ກາດັບເລີຍບໍ່? ຫຼືວ່າມີຄວາມໝາຍແບບໃດແບບໜຶ່ງ ຈັ່ງວ່າເປັນບ້ານກາດັບ? ເຮົາໄດ້ຍິນເຂົາເວົ້າວ່າກາກິນກ້ອຍ ກໍເລີຍຕັ້ງຊື່ບ້ານກາດັບ. ເອີ ກາກິນກ້ອຍເບິດ ກ້ອຍແລ້ວເພິ່ນຕາຍບັດນີ້ ເພິ່ນເບື່ອກ້ອຍ ກາກິນກ້ອຍເບິດ. ເອີ ສະແດງວ່າມາແຕ່ກີ້ມີກ້ອຍ ລາວຂຶ້ນມາໄວ້ ແລ້ວການະມາກິນກ້ອຍ ແລ້ວບາດນີ້ຕາຍໝົດ ກາມັນເບື່ອກ້ອຍນະ. ເອີ ເອີ ແລ້ວກໍເລີຍດັບ. ເມື່ອກ່ອນກໍຊິມີກາຫັ້ນນະ ກໍເລີຍບໍ່ມີກາ. ເອີ ກໍເລີຍວ່າດຽວນີ້ບໍ່ມີກາ ມີແຕ່ຄົນງາມບັດນີ້ຫັ້ນເນາະ. ແຕ່ວ່າຢູ່ຕໍ່ໄປນີ້ ຄັນບໍ່ເອົາຜົວນີ້ກໍມີຮອຍຕີນກາໄດ໋. ຢູ່ຕໍ່ ຄັນບໍ່ເອົາຜົວນີ້ກໍມີຮອຍຕີນກາແລ້ວບາດນີ້. ອັນນີ້ມີແຕ່ຄົນງາມໆ ເວົ້າຫຍອກເພິ່ນທຸກຄົນເອີຍ. ໂອເຄ ສຳລັບຄລິບນີ້ຊິໄດ້ຈົບພຽງເທົ່ານີ້. ມາລໍລຸ້ນຄລິບໜ້າອີກທຸກຄົນ ວ່າຊິມີເຊີໄພຣສ໌ ມີຫຍັງຊິຖາມນ້ອງເພິ່ນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ ບາຍບາຍເດີທຸກຄົນ ບາຍບາຍ. ໂອເຄ.